າເຂົ້າບົດຮຽນຕໍ່ກັນເລີຍເນາະ. ຖືວ່າເຮົາສະແດງຂໍ້ມູນເມືອງໄດ້ແລ້ວ, ບາດນີ້ເຮົາໄປອອກແບບໜ້າເພີ່ມເນາະ, ແລ້ວກະຂຽນຟັງຊັນເພີ່ມຂໍ້ມູນເນາະ. ໄປທີ່ວິວເລີຍເນາະ, ດິສຕິກເນາະ, ເຮົາເພີ່ມໄຟລ໌ຄືຊື່ create ເນາະ .blade.php create controller ຫຍັງມາເດີ. ໂອເຄເນາະ, create ນີ້ຂ້າພະເຈົ້າກໍຈະກັອບຈາກຢູເຊີໄປເນາະ. ໂປຣວິນນີ້ຈະບໍ່ມີອັນນັ້ນເນາະ, ກັອບຂອງໂປຣວິນໄປເນາະ. ກັອບແລ້ວ ຄອນໂທນ A ກັອບ ຄອນໂທນ V ເນາະ. ຊື່ເມືອງ ຊື່ເມືອງກໍເປັນເນມເນາະ, ຕົວເນມເນາະ. ແລ້ວເຮົາຈະໄປເພີ່ມຕົວເລືອກແຂວງຢູ່ລຸ່ມນີ້ເນາະ, ຕົວນີ້ເອົາຫົກເດີ. ຂໍ້ມູນເມືອງ ເພີ່ມໃໝ່ ໂອເຄ. ອັນນີ້ເປັນລາວໜຶ່ງ ອັນນີ້ເຮົາຈະເອົາອອກເດີ ມັນຊ້ອນກັນຫຼາຍໂພດ. ແປັບໜຶ່ງ ນີ້ນະ ອັນນີ້ມັນຊ້ອນກັນຫຼາຍໂພດນະ ເອົາອອກອີກ. ເອົາຕົວດຽວໄດ້ເນາະ ລາວເນາະ. ແລ້ວເຮົາໄປເພີ່ມຕົວອັນທີ່ວ່າເລືອກແຂວງຢູ່ນີ້ເນາະ. ອັນນີ້ຂ້າພະເຈົ້າຈະເອົາມາຈາກຢູເຊີເດີ. ອິນເດັກຂອງຢູເຊີຢູ່ໃສ? ນີ້ເນາະ ຈະເອົາຕົວຟອມກຣຸບນີ້ໄປ. ເອົາໝົດເລີຍເນາະ ເອົາຕົວນີ້ເລີຍ. ເອົາມາໄວ້ລຸ່ມນີ້ ຕົວນີ້ເອົາເປັນຫົກຄືກັນເນາະ. ສິດນຳໃຊ້ບໍ່? ນີ້ເປັນຂໍ້ມູນແຂວງເນາະ ຢູ່ໃນຮູບແບບ option select ເນາະ. ຕົວນີ້ຈະເປັນ ຕົວນີ້ໂປຣວິນເນາະ. ມັນເປັນໂປຣ ມັນວົນລູບຢູ່ນີ້ນະ ປິດລະ. ໂອເຄ ໄປເບິ່ງຄອນໂທຣນເລີບາດນີ້ ເຮົາກໍໄປເອີ້ນໃຊ້ເນາະ ຄຣີເອດນີ້ເນາະ ຟັງຊັນຄຣີເອດບໍ່? ເວລາກົດຢູ່ໃນອິນເດັກ ມັນຈະໄປເອີ້ນໃຊ້ຟັງຊັນຄຣີເອດບໍ່? ນີ້ນະ ດິສຕິກຄຣີເອດນະ ເຮົາກໍໄປຂຽນໃສ່ ຣີເທີນ ຣີເທີນວິວ ດິສຕິກ ດອດຄຣີເອດ. ເຮົາຈະມີຂໍ້ມູນ ເວລາເຮົາກົດປຸ່ມເພີ່ມໃໝ່ນີ້ເນາະ ເວລາເຮົາກົດປຸ່ມເພີ່ມໃໝ່ນີ້ ມັນຈະມີສະແດງຂໍ້ມູນແຂວງນຳ ເຮົາຕ້ອງໄດ້ເອົາຂໍ້ມູນແຂວງໃສ່ນີ້ນຳເນາະ. ໂປຣວິນແມ່ນບໍ່? ຕົວແປເຮົາແມ່ນບໍ່? ນີ້ນະ ໂປຣວິນນະ ເທົ່າກັບໂປຣວິນ. ເຮົາຈະໄປເອົາແຕ່ໂຕທີ່ຍັງບໍ່ທັນຖືກລຶບເນາະ. ເກັດເນາະ ຄອນແທັກ ໂປຣວິນ ນີ້ເຮົາຍັງບໍ່ທັນໄດ້ເອີ້ນໃຊ້ເນາະ ໂມເດວ ເຮົາຕ້ອງໄດ້ເອີ້ນໃຊ້ໂມເດວໂປຣວິນນຳເນາະ. ໂອເຄ ໄປລອງກົດເຂົ້າເບິ່ງເນາະ ຣີເຟຣຊໃໝ່ ເພີ່ມໃໝ່ ນີ້ນະ ຂໍ້ມູນແຂວງຈະມາເລີຍເນາະ ນີ້ນະ ສາມາດຄົ້ນຫາໄດ້ເນາະ. ຄົ້ນຫາຕົວນີ້ຈະແມ່ນ select ສອງເນາະ ຕົວນີ້ເນາະ ນີ້ນະ ມັນຈະມີ JavaScript ຢູ່ໃນ ເອີ້ນວ່າຢູ່ໃນອັນໄຟລ໌ layout ເຮົານຳເນາະ. ຫຼັງຈາກທີ່ຂໍ້ມູນມາແລ້ວເນາະ ເສັດແລ້ວນີ້ເນາະ ຊື່ເມືອງແຂວງເນາະ ກັບຄືນໄດ້ບໍ່? ກັບຄືນໄປຫາ province ເນາະ ກົດແກ້ໄຂຕົວນີ້ ກັບຄືນໄປຫາ district ໂອເຄເນາະ ເຮົາກໍໄປຂຽນຟັງຊັນ store ໃຫ້ເນາະ. ຂ້ອຍຈະ validate ກັນແລ້ວ ຈະ validate ນີ້ມີຫຍັງ? ຂອງ district ຈະມີ name ເນາະ ຈຳເປັນຕ້ອງໄດ້ໃສ່ແມ່ນບໍ່? ມີຫຍັງ? Pro ID ເນາະ ລະຫັດຂອງແຂວງ ຈຳເປັນຄືກັນເນາະ. dot require ນີ້ dot require ນີ້ ໃສ່ຊື່ເມືອງກ່ອນເນາະ ສັ້ນໆເນາະ ເລືອກແຂວງກ່ອນ. ຫຼັງຈາກຈັບ validate ລຽບຮ້ອຍແລ້ວ ເຮົາກໍໄປບັນທຶກມັນແລ້ວເນາະ create ເນາະ dollar require ເຊບໄວ້ ເອົາທັງໝົດເລີຍເນາະ ງ່າຍດີເນາະ return redirect ເນາະ ໄປຫາ route ຊີ້ໄປຫາ route district index ເນາະ ກັບຄືນໄປໜ້າ index ເດີ ໂດຍ success ຄຳສັ່ງເນາະ ບໍ່ແມ່ນຄຳສັ່ງເນາະ ຂໍ້ຄວາມສົ່ງອອກໄປກໍຄືບັນທຶກຂໍ້ມູນສຳເລັດເນາະ ປິດໄດ້ແລ້ວ. ໂອເຄເນາະ refresh ໃໝ່ເບິ່ງ ຂໍ້ມູນເມືອງເດີ ເພີ່ມໃໝ່ເນາະ district dot index dot define ຂຽນບໍ່ຖືກເນາະ district district ຢູ່ໃສ? ຢູ່ໃນໄຟລ໌ ບໍ່ຢູ່ໃນ create ນະ ນີ້ນະ this ໂອເຄ refresh ໃໝ່ ເມືອງຈັນທະບູລີ ໄຊເສດຖາເນາະ ນະຄອນຫຼວງວຽງຈັນ ມາບັນທຶກເບິ່ງ ມັນຈະລິງມາຫາຂໍ້ມູນແຂວງ ແຕ່ວ່າເຮົາບັນທຶກຂໍ້ມູນສຳເລັດເນາະ ເບິ່ງຄືນ ເວລາເຮົາກົດປຸ່ມ district ເບິ່ງດູຂໍ້ມູນຫຍັງ ໄຊເສດຖາ ມັນຂຶ້ນຂໍ້ມູນແຂວງ ເອີ້ນວ່າຕົວນີ້ໄປເອີ້ນໃຊ້ຟັງຊັນ ເຮົາຍັງບໍ່ໄດ້ປ່ຽນຕົວນີ້ເນາະ ນີ້ນະ ເອີ້ນໃຊ້ຟັງຊັນຂອງແຂວງ ມັນກໍອອກໄປພຸ້ນແລ້ວເນາະ. ໂອເຄ ດຽວເຮົາໄປແກ້ໄຂຂໍ້ມູນແຂວງນີ້ຄືນເລີຍເນາະ ຫຼວງນ້ຳທາ ອຸດົມ ເອົາບໍ່ແກ້ວກ່ອນເນາະ. ໂອເຄ ຂໍ້ມູນເມືອງເນາະ ເພີ່ມໃໝ່ເບິ່ງ ໄຊເສດຖາເນາະ ນະຄອນຫຼວງວຽງຈັນແມ່ນບໍ່? ບັນທຶກເບິ່ງ ແໝ ມັນຈະກັບມາ district ຖືວ່າໂອເຄເນາະ. ໂອເຄ ຖືວ່າວິດີໂອນີ້ຂ້າພະເຈົ້າຂໍຈົບສ່ຳນີ້ເນາະ ຂໍຂອບໃຈເຈົ້າ.